ມື້ນີ້ໄດ້ເປັດໂຕໃຫຍ່ມາເນາະພີ່ນ້ອງເນາະ ໂຕກຽວຊິເອົາມາແກງໃສ່ຜັກຫວານພູ ຜູ້ໃດບໍ່ເຄີຍເຫັນຜັກຫວານພູກໍມາເບິ່ງນຳກັນມື້ນີ້ເລີຍ ທີ່ແນ່ໆຄືບໍ່ແມ່ນຜັກຫວານປ່າເດີພີ່ນ້ອງ ມານ້ອງໂຕກຽວຊິພາມາເບິ່ງ ເພາະວ່າຊິເກັບເອົາໄປແກງໃສ່ເປັດເຮົາມື້ນີ້ພີ່ນ້ອງ ນີ້ ຕົ້ນມັນຄືແບບນີ້ເລີຍ ຫາຍາກຍາກເດ້ພີ່ນ້ອງ ຫາກິນຍາກ ຄືເວລາເຮົາແກງນະ ເພິ່ນຊິບໍ່ເປັນກ້າງພີ່ນ້ອງ ນີ້ ເປັນແບບນີ້ເລີຍ ເປັນດອກແບບນີ້ ຫາກິນຍາກແຮງເນາະ ແບບວ່າດົນໆຈັ່ງເຫັນເພິ່ນເອົາມາຂາຍໃນຕະຫຼາດຫັ້ນນະພີ່ນ້ອງ ຜັກຫວານໂຕນີ້ນະ ມັນຊິຢູ່ແຖວຕີນພູເນາະ ຄືຕອນນັ້ນພາແມ່ເພິ່ນໄປທ່ຽວຖ້ຳແອ້ນ ແລະ ຖາມຄົນຂາຍຂອງຢູ່ແຖວຖ້ຳແອ້ນຫັ້ນນະ ເພາະວ່າບ້ານເພິ່ນຢູ່ແຖວນັ້ນ ຢູ່ແຖວພູເນາະພີ່ນ້ອງ ເພິ່ນວ່າມີຢູ່ ແລ້ວເພິ່ນໃຫ້ຜົວເພິ່ນນະໄປຂຸດມາໃຫ້ແມ່ຫວາເນາະ ຢາກໄດ້ມາປູກຫັ້ນນະພີ່ນ້ອງ ໃຫ້ເພິ່ນ 40 ບາດ ຫຼືວ່າ 50 ພັນນີ້ແຫຼະ ຈື່ບໍ່ໄດ້ພີ່ນ້ອງ ຈຳບໍ່ໄດ້ແລ້ວເນາະ ນີ້ ແຊບແຮງ ເອົາມາໜຶ້ງກິນກັບແຈ່ວເດີພີ່ນ້ອງ ແຊບ ແກງກະແຊບ ນີ້ເດ້ພີ່ນ້ອງ ດູໃກ້ໆ ເປັນແບບນີ້ເລີຍ ນີ້ ຕອນນະເພິ່ນເອົາມາຂາຍ ປ້າ ເອົາມາໜຶ້ງກິນແຊບໆ ຜັກຫວານໄດ້ໜ້ອຍດຽວ ພີ່ນ້ອງ ກໍເລີຍວ່າຊິເອົາດອກແຄໃສ່ນຳເນາະ ແກງເປັດເຮົາມື້ນີ້ ນີ້ ຫົດນ້ຳກັບອອກດອກພໍໄດ້ກິນໄດ໋ນີ້ພີ່ນ້ອງ. ມາລົງມືເຮັດກັນເລີຍພີ່ນ້ອງ ອັນດັບແລກຄ້າງໝໍ້ກ່ອນເນາະ ແລ້ວກະຊິເອົາອັນນີ້ລົງໄປເລີຍ ຫົວສີໄຄ ແລ້ວກະເປັດພີ່ນ້ອງ ນີ້ ປາດ ໄຟແຮງຂະໜາດເລີຍ. ອັນດັບແລກຂົ້ວເປັດກ່ອນເນາະ ມື້ນີ້ຊິໃຊ້ສົ້ມໝາກຂາມເດີພີ່ນ້ອງ ຂົ້ວເປັດໃຫ້ສະໝັດກ່ອນ ຄັກແຕ່ໄຟແຮງຄັກຂະໜາດເລີຍ. ສະບາຍດີເດີພໍ່ແມ່ພີ່ນ້ອງ. ມື້ນີ້ກະເຮັດເມນູແກງເປັດໃສ່ຜັກຫວານ. ຫຼັງຈາກເປັດສະໝັດລຽບຮ້ອຍ ເຮົາກະເອົາເຂົ້າເບືອລົງໄປເລີຍພີ່ນ້ອງ. ເຂົ້າເບືອກະຊິມີໝາກເຜັດ ແລ້ວກະເກືອ ເຂົ້າເບືອພີ່ນ້ອງ. ແລ້ວກະຕື່ມນ້ຳລົງໄປເລີຍບາດນີ້. ປາແດກກະຫອມໆ ພີ່ນ້ອງ. ສຸກລະເດີພີ່ນ້ອງ. ນີ້ ແກງເປັດຂອງເຮົາ. ແກງເປັດແຊບໆ ມື້ນີ້ພີ່ນ້ອງ ໃສ່ຜັກຫວານກັບດອກແຄ. ຜັກອີ່ຕູ່ກະໃສ່ລົງໄປພ້ອມກັນເລີຍ. ຕັກໃສ່ຖ້ວຍເລີຍ. ຄັນຊິປົງໝໍ້ລົງກ່ອນພັດ ຢ້ານພີ່ນ້ອງແນມບໍ່ເຫັນ ກະເລີຍຕັກກ່ອນຈັ່ງປົງ. ອັນນີ້ຕອນມະຂາມ. ປາ ເປັນຕາແຊບຂະໜາດເລີຍ. ເຂົ້າຂົ້ວໝົດ. ຍັງເປັດໂຕດຽວນີ້ພີ່ນ້ອງ ຍັງຊິເຮັດເມນູອົບເປັດ ແລ້ວກະເຮັດເມນູລາບເປັດອີກເດີ. ເຮັດໄດ້ຫຼາຍເມນູຂະໜາດເລີຍ ເພາະວ່າມັນໂຕໃຫຍ່ແຮງ. ຮຽບຮ້ອຍແລ້ວ. ມາເດີ ກິນເຂົ້າແລງນຳກັນເດີ. ແມ່ຫວາເພິ່ນນັ່ງຍາກເລີຍພີ່ນ້ອງ ເພິ່ນນັ່ງແບບນີ້ ເພິ່ນປວດເຈັບເທົ້າເນາະ. ແມ່ນຊັ້ນລະບາຍ ສະບາຍ ສະບາຍດີ. ມາເດີພີ່ນ້ອງ ຢູ່ລາວ ຢູ່ໄທ ຢູ່ຕ່າງປະເທດ ມາກິນເຂົ້າແລງນຳແມ່ຫວາ. ແມ່ຫວາຄືສຽງຄ່ອຍໆເນາະ. ໂຕກຽວອ້ອມເປັດ ແກງເປັດ. ມາເດີພີ່ນ້ອງ ກິນເຂົ້າແລງນຳກັນ. ເຂົ້າສວຍ. ສະບາຍດີພໍ່ແມ່ພີ່ນ້ອງ. ແມ່ຫວາກິນເຂົ້າສວຍເດີມື້ນີ້ ໄວ້ກິນມື້ອື່ນອີກ ຍັງຢູ່. ໃສ່ມະຂາມ. ອົບເປັດມາຍັງໃສ່ເດ້. ເອີ ອົບເປັດ. ເປື່ອຍພໍດີບໍ່ແມ່? ຕົ້ມມະຂາມແຊບເນາະ. ຍັງເມນູລາບເປັດຢູ່ເດ້ພີ່ນ້ອງ ມື້ໜ້າເນາະ. ນົວຫຼາຍແຮງ. ແຊບໆ ກິນມື້ເຂົ້າດາວມາ ລາບເປັດເນາະ. ແຕ່ແມ່ຫວາມາຄືກ່ອນ. ແຕ່ວ່າມື້ແມ່ເພິ່ນຊື້ເປັດມາມື້ນັ້ນ ພັດບໍ່ໄດ້ເອົາໄວ້ລາບ ອົບຜາເນື້ອຫຼາຍໆ ພີ່ນ້ອງ ເນາະແມ່. ຊີ້ນດຳບໍ່ຊົ່ວເດ້ ເບິດແລ້ວ ເບິດຫຼາຍ ເບິດແລ້ວ. ຕອນຜັກຫວານໃຫ້ແມ່. ເຮົາກຳລັງໄປເລາະໃສ່ໜູພີ່ນ້ອງ. ຂ້າວເພິ່ນ. ຂ້າວກໍງັດໆ ເອົາ. ແບ່ງໄວ້ກ່ອນ. ເປັນອັນນັ້ນຖືກປາກບໍ່? ຖືກຢູ່. ກັບເຂົ້າເຈົ້າເຂົ້າຢູ່ເນາະ. ແມ່ເພິ່ນກໍມັກອົບໄດ໋ພີ່ນ້ອງ ເປັດເຮົາ ມັນເປື່ອຍຄັກ. ໝົກກໍຄືໝົກໄກ່ນີ້ແຫຼະ ແຊບໄດ໋ ເປັດ. ໃສ່ນ້ຳ ນ້ຳຈັ່ງຫອມ. ໝົກໄກ່ຢູ່ໄທແບບໃສ່ລ້ອນໃສ່ໄຂ່ ໝົກໄກ່ແມ່ ແຊບອີກແບບໄດ໋. ເຮົາພັດມັກກິນລ້ອນ ມັກກິນວຸ້ນເສັ້ນນະພີ່ນ້ອງ ໝົກໃສ່ໄກ່ແຊບ. ໃສ່ໄຂ່ກໍໄດ້. ໃສ່ ເນາະ. ໝົກເປັດກໍຄືໄກ່. ແມ່ວ່າບໍ່ມັກກິນໄຂ່ກໍຄືເກົ່າ ໃສ່ລະ ໝົກເປັດໝົກໄກ່ ໃສ່ແຕ່ລ້ອນລະມັກ ໃສ່ໄຂ່ເຂົ້າໄປກໍບໍ່ມັກ. ມື້ນີ້ບໍ່ໜາວແລ້ວແມ່ນເນາະ. ພໍດີ. ກາງເວັນນະຮ້ອນພີ່ນ້ອງ. ແລ້ວບຸນລະພັດເຊົາໜາວ ເຊົາລົມ ລະງັດເລີຍ. ໜາວແຕ່ບຸນທາດພະນົມເນາະ ບຸນທາດພະນົມເບິດແລ້ວກະຮ້ອນ. ຢາກໄດ້ຕົ້ນຜັກອັນນັ້ນນະມາປູກນະ. ຜັກກ້ານຕົງ ຄືແກງໃຫ້ນ້ຳຈ້າ. ນີ້ແຫຼະ. ມັນບໍ່ໄດ້ ໃນມັນເປັນໃນລະຫຍັງ. ຕ້ອງໄປເບິ່ງຢູ່ໃຕ້ຕົ້ນມັນເນາະ ມັນຈະມີເບ້ຍມັນ ຕອນນັ້ນເຮົາເຫັນນະ ເຮືອນປານນີ້ເນາະ ແຕ່ວ່າເຮົາໄປເຮັດເຮືອນຄົວຍັງບໍ່ເຫຼືອລະ. ກໍຫົວມັນຕັ້ງຄື ໃນມັນດຳໆ ຢ່ອນລົງ ຄົນມັນທຳ ແຊບໆ ມາໃສ່ແກງໜໍ່ໄມ້ ຫວານ ເດັດດຸແຮງຕຸ້ຍ. ພີ່ນ້ອງ ນ້ອງນ້ອຍເວົ້າວ່າໂຈນຊິບໍ່ຂະໂມຍອັງເປົາໄປບໍ່ ໄດ້ທອງເສັ້ນໃຫຍ່ວ່າ. ບໍ່ແມ່ ເຈົ້າວ່າໂຈນຊິບໍ່ອຸ້ມລັກອັງເປົາໄປບໍ່? ເວົ້າບໍ່ໄດ້ ຄັນຄາດສາຍຕາເນາະແມ່. ເອີ ໄປໂພດຈັບເພິ່ນຍາກກໍໄດ້ຫະ. ຈັບຍາກເດີ້ພີ່ນ້ອງ ອັງເປົາຫະ ເພິ່ນບໍ່ໃຫ້ຈັບ ເຈົ້າຂອງຢາກຈັບຍັງບໍ່ໄດ້. ນ້ອຍໆດອກ ເພິ່ນຊິຈັບທັນ ຈັບບໍ່ໄດ້. ເພິ່ນສະຫຼາດວ່າຊັ້ນຊະ. ງົວມາໃກ້ບໍ່ໄດ້ເລີຍ ເພິ່ນເຫົ່າໄລ່ງົວອອກໄປພີ່ນ້ອງ. ງົວມາໜ້າບ້ານເນາະ ໄກ່ເຂົ້າມາໃນບ້ານກໍຄືກັນ ເພິ່ນເຫົ່າໄລ່ອອກໄປ. ນອນລັດຢູ່ປະຕູ ງົວໂຕບັກໃຫຍ່ ເພິ່ນກະເດີອອກໄດ້ ເພິ່ນເຫົ່າ ເຫົ່າ. ຢູ່ນີ້ກໍມັກເອົາໄປນອນຢູ່ຫັ້ນ ຢູ່ເຮືອນລະເມກໍມັກເອົາໄປນອນ ໜ້າເຮືອນ ກາຍຄໍອອກຫັ້ນເນາະ. ເບິ່ງຫັ້ນເບິ່ງນີ້ເນາະ ມາເປົ່າ ໄປເບິ່ງເທົ່າໃດ ເບິ່ງລົດທ່ຽວທາງ. ເຫົ່າເຂົາເຈົ້າພັດແລ່ນໄປນຳເຂົາເຈົ້າເລີຍ ເອື້ອຍໝີເວົ້າ ຕະຫຼົກຂະໜາດ. ໄລ່ໄປນຳເຂົາເຈົ້າດີ ແຕ່ເຂົາເຈົ້າບໍ່ຈັບເອົາ. ຕື່ນມາຍັງຄືເກົ່າ. ແມ່ວ່າ ອັງເປົາເຫ່ຍລະບໍ່ ວ່າບໍ່ເຫັນ. ບໍ່ຈັບງ່າຍເດ້. ດີເລີຍ ມັນບໍ່ຈັບ ແບບວ່າບໍ່ໃຫ້ຄົນຈັບນຳມັນເນາະ. ແພງມັນເດັກນ້ອຍ ຈັບມັນກໍຍັງບໍ່ໃຫ້ຈັບ ມາໃຫ້ເບິ່ງຊື່ ເດັກນ້ອຍຢາກຫຼິ້ນນຳ ອັງເປົາ ອັງເປົາກໍບໍ່ໃຫ້ຈັບ. ແລ້ວເຂົາຕີເຂົາຈັບກະ ດີແຕ່ມັນບໍ່ໃຫ້ຈັບ. ແຖວນີ້ຫາບໍ່ງຽບນຳເດັກນ້ອຍເດ້ພີ່ນ້ອງ ເດັກນ້ອຍສີ່ຄົນເນາະແມ່. ເຂົາເຈົ້າຫຼິ້ນກາງເວັນນີ້ນະ ມີແຕ່ສຽງເດັກນ້ອຍ ບໍ່ງຽບນຳເດັກນ້ອຍເດ້. ເລີຍ ເຂົາໄປໃສ ໄປຫາເຫົ່າຢູ່ພຸ້ນລະ. ເປັດລົງນ້ຳ. ໄປໃສໃຜກໍຮູ້ຈັກແມ່ໃນໝູ່ບ້ານນະ ເປົາ ເປົາ ອັງເປົາວ່າ ໄປວັດກໍຮູ້ຈັກ. ຕະໄຄເຂົາສຽບສອງດອກ ເປັນນ້ຳຕານ ສອງດອກ. ເຫົ່າເປັດອີ່ຫຼີ. ບາງມື້ເຫົ່າກໍຈົນບໍ່ໄດ້ນອນ ອັງເປົາເຫົ່າເປັດ ເປັດລົງໜອງ. ອັງເປົາກໍເຫົ່າດີໆ ພີ່ນ້ອງເອີຍ. ບາງເທື່ອນະ ເພິ່ນເຫົ່າເປັດ ເຫົ່າຫັ້ນເຫົ່ານີ້ ຈົນບໍ່ໄດ້ນອນ ຈົນໄດ້ອອກມາຈັບເພິ່ນນະ ເຂົ້າໄປຂັງໄວ້ໃນກົງເນາະ ເນາະແມ່. ຄືແນວນີ້ແຫຼະນີ້ ເພິ່ນເຫົ່ານີ້ ເຫົ່າເປັດເຂົາເຈົ້ານີ້ແຫຼະ. ຄ່ຳແລ້ວເນາະພີ່ນ້ອງ. ສຳລັບຄລິບນີ້ ຝາກພໍ່ແມ່ພີ່ນ້ອງກົດໄລ ກົດຕິດຕາມ ກົດແຊເດີ ແລະທີ່ສຳຄັນບໍ່ກົດຂ້າມໂຄສະນາ. ພົບພໍ້ກັນໃໝ່ຄລິບໜ້າເດີ. ສະບາຍດີ ບາຍ.